ລືມລະຫັດຜ່ານ ຫຼື ຢາກຈະປ່ຽນລະຫັດຜ່ານໃຫ້ມີຄວາມປອດໄພສູງກວ່າເກົ່າ. ໂອເຄ ເບິ່ງຄລິບນີ້ໄດ້ເລີຍເນາະທຸກຄົນເນາະ. ຄລິບນີ້ດຽວຂ້ອຍຈະມາສອນວິທີການປ່ຽນລະຫັດຜ່ານ ຫຼື ຄົນໃດທີ່ວ່າລືມລະຫັດຜ່ານເຂົ້າສູ່ລະບົບບໍ່ໄດ້ເນາະທຸກຄົນເນາະ. ມາເບິ່ງກັນເລີຍ. ໂອເຄ ຂັ້ນຕອນແລກເນາະທຸກຄົນເນາະ ໃຫ້ເຮົາຄລິກໄປທີ່ເບື້ອງລຸ່ມເລີຍ ມັນຈະມີຂໍ້ຄວາມວ່າລືມລະຫັດຜ່ານ. ໂອເຄ ໃຫ້ເຮົາຄລິກເຂົ້າໄປ ລືມລະຫັດຜ່ານ ແລ້ວເຮົາມາກອກອີເມວຂອງເຮົາມາໃສ່ຊ່ອງອີເມວເນາະທຸກຄົນເນາະ. ຈະເປັນຊ່ອງນີ້ ໃຫ້ເຮົາກອກອີເມວຂອງເຮົາມາໃສ່. ໂອເຄ ດຽວຂ້ອຍຂໍກອກອີເມວແປັບໜຶ່ງເດີ. ໂອເຄ ເຮົາກອກອີເມວຂອງເຮົາໃສ່ສຳເລັດ ໃຫ້ເຮົາຄລິກຢືນຢັນສຳເລັດ. ຄລິກໃສ່ ແລ້ວກະມາເລື່ອນມາໃສ່ເນາະທຸກຄົນເນາະ ເລື່ອນມາໃສ່. ໂອເຄ ເລື່ອນໃຫ້ຕົງເນາະ ການຢືນຢັນສຳເລັດ. ແລ້ວກະລໍຖ້າແປັບໜຶ່ງເນາະທຸກຄົນເນາະ ແລ້ວກະກົດຕໍ່ໄປ ກົດຕໍ່ໄປ ແລ້ວມັນຈະມີຂໍ້ຄວາມໃຫ້ເຮົາກົດສົ່ງເນາະທຸກຄົນເນາະ. ມັນຈະມີຂໍ້ຄວາມໃຫ້ເຮົາກົດສົ່ງຢູ່ຈຸດນີ້ເນາະທຸກຄົນເນາະ ເຫັນບໍ່? ຢູ່ຈຸດນີ້ ໃຫ້ເຮົາກົດສົ່ງເລີຍທຸກຄົນ. ໂອເຄ ຄລິກອີກເທື່ອໜຶ່ງເນາະທຸກຄົນເນາະ ຄລິກອີກເທື່ອໜຶ່ງ ເລື່ອນມາໃສ່. ໂອເຄ ແລ້ວປະມານນີ້ ມັນຈະມີຂໍ້ຄວາມ ຫຼື ລະຫັດອີເມວເນາະ ສົ່ງໄປທາງອີເມວຂອງເຮົາ. ເຮົາສາມາດເຂົ້າໄປເອົາລະຫັດຢູ່ໃນນັ້ນມາໃສ່ໄດ້ເລີຍທຸກຄົນ. ດຽວຂ້ອຍຈະໄປເອົາລະຫັດກ່ອນ. ເຂົ້າມາໂຕອີເມວຂອງເຮົາເດີ. ສຳລັບຄົນໃດເນາະທີ່ວ່າໃຊ້ອີເມວໂຕໃດກໍຕ້ອງໃຊ້ໂຕນັ້ນເນາະທຸກຄົນເນາະ. ມາເຊັກເບິ່ງວ່າແຕ່ລະຄົນໃຊ້ອີເມວໂຕໃດ ຕ້ອງເບິ່ງໃຫ້ດີໆ. ຂ້ອຍເຊັກເບິ່ງແລ້ວ ແລ້ວກໍເລື່ອນລົງມາແປັບໜຶ່ງເນາະທຸກຄົນເນາະ ເລື່ອນລົງມາແປັບໜຶ່ງ. ໂອເຄ ມັນຈະມີຂໍ້ຄວາມສົ່ງເຂົ້າມາໃຫ້ເຮົາຄລິກເຂົ້າໄປ ແລ້ວກໍມາເອົາລະຫັດຢູ່ໃນນີ້. ໂອເຄ ຂັ້ນຕອນນີ້ທຸກຄົນຕ້ອງເຮັດໃຫ້ໄວໆເດີ ເພາະວ່າມັນມີເວລາເນາະ ເຮົາເຮັດຊ້າໆບໍ່ໄດ້ ມັນມີເວລາ 1 ນາທີ ເຮົາຕ້ອງເຮັດໃຫ້ທັນ. ຍັງຢູ່ 14 ວິເນາະທຸກຄົນເນາະ. ມາວາງໃສ່ ແລ້ວກໍກົດຖັດໄປ. ມາຮອດໃນໜ້າຂັ້ນຕອນນີ້ກໍຄືໃຫ້ເຮົາກອກລະຫັດຜ່ານໃໝ່ເນາະທຸກຄົນເນາະ. ຖືວ່າສຳເລັດ ໃຫ້ເຮົາກອກລະຫັດຜ່ານໃໝ່ ຊ່ອງທີໜຶ່ງເນາະທຸກຄົນເນາະ. ຊ່ອງທີໜຶ່ງກໍຄືໃສ່ລະຫັດຜ່ານໃໝ່ ຊ່ອງທີສອງໃສ່ລະຫັດຢືນຢັນ. ລະຫັດຢືນຢັນໂຕໃດກໍຄືໃຫ້ເຮົາໃສ່ຄືນໃໝ່ເນາະ ໃຫ້ເຮົາໃສ່ໂຕນີ້ນີ້ແຫຼະ ລະຫັດຢືນຢັນ ລະຫັດຜ່ານນີ້ແຫຼະ ໃຫ້ເຮົາໃສ່ຄືກັນເລີຍ ສອງຊ່ອງນີ້ເນາະ ໃຫ້ເຮົາໃສ່ຄືກັນ. ໂອເຄ ດຽວຂ້ອຍຂໍກອກແປັບໜຶ່ງເດີ. ໂອເຄ ໃນເມື່ອເຮົາກອກລະຫັດຜ່ານໃສ່ ແລ້ວກະເຊັກເບິ່ງວ່າມັນຖືກກັນ ແລ້ວກະແຄປເອົາໄວ້ເນາະທຸກຄົນເນາະ. ແນະນຳໃຫ້ທຸກຄົນແຄປເອົາໄວ້ ຫຼືວ່າຈົດເອົາໄວ້ໃນປຶ້ມກໍໄດ້ ເພື່ອໃນມື້ໜ້າເຖິງຈະບໍ່ລືມເນາະທຸກຄົນເນາະ. ໂອເຄ ກົດຢືນຢັນເລີຍທຸກຄົນ ກົດຢືນຢັນເລີຍ. ໂອເຄ ຣີເຊັດລະຫັດຜ່ານສຳເລັດເສັດສິ້ນ ເຂົ້າສູ່ລະບົບອີກຄັ້ງ ກັບຄືນເຂົ້າສູ່ລະບົບ. ໂອເຄ ໃຫ້ເຮົາກອກອີເມວເດີທຸກຄົນເດີ ກອກອີເມວໃສ່ ແລ້ວກະເອົາລະຫັດໃໝ່ໂຕທີ່ວ່າເຮົາປ່ຽນມື້ກີ້ເນາະ ມາໃສ່ເນາະທຸກຄົນເນາະ. ໂອເຄ ກົດເຂົ້າສູ່ລະບົບເລີຍທຸກຄົນ. ຖືວ່າສຳເລັດເປັນທີ່ຮຽບຮ້ອຍນະທຸກຄົນເນາະ ວິທີການກູ້ລະຫັດຜ່ານ ຫຼື ຄົນໃດລືມລະຫັດຜ່ານ ຫຼືວ່າຢາກຈະປ່ຽນລະຫັດຜ່ານເນາະ. ສຳລັບຄລິບນີ້ກະຈະມີປະມານນີ້ ດຽວເຮົາໄປເຈີກັນ EP ຕໍ່ໄປເນາະທຸກຄົນເນາະ. ບາຍບາຍເນາະ ດຽວເຈີກັນຄລິບໜ້າເນາະ. ຢ່າລືມກົດຕິດຕາມເອົາໄວ້ ຖ້າບໍ່ຢາກພາດຄລິບໃໝ່ໆ ຄລິບດີໆເນາະທຸກຄົນເນາະ. ບາຍບາຍ.